ສະບາຍດີພີ່ນ້ອງເນາະ ເລີກງານມາອີກແລ້ວ ເລີກງານຕອນເດິກອີກແລ້ວເນາະພີ່ນ້ອງ. ຊິຕຳໜົມຈີນມື້ນີ້ເນາະ ນີ້ກຳລັງຊິຕຳ ແລ້ວກໍລວກຜັກ ຜັກຫຍັງນະເຂົາເອີ້ນນະ ຜັກກັນຈອງ ຜັກກັນຈອງພີ່ນ້ອງເອີຍ. ໃສ່ນ້ຳປູນ້ຳປາລົງໄປແລ້ວເນາະ. ຊິເຮັດເຜັດຢູ່ບໍ່? ເຮັດເຜັດໆບໍ່? ເຜັດໆຈ້າ. ລືມນະ ລືມຄລິບ ຫຶນມັນແຮງເລີຍ. ຄົນອີ່ຫຍັງເປັນໄປນະ ມັນເໜັງໃສ່ໝໍ້ ບໍ່ຢາກເຮັດແຕ່ກະຢ່າຕົວະ. ນັ້ນແຫຼະ ຜູ້ໃດມາຢາກສັ່ງນະ ເຈົ້າວ່າແນວໃດ? ຍາກເດ້ ຄົນຊິວ່າຊິສັ່ງຂ້ອຍ. ຢູ່ນຳກັນ ເຫັນບໍ່ ບັກຕີກໍສຸດທ້າຍກໍຍັງມາອັນນີ້ຂ້ອຍ ຄວາມສັ່ງອີ່ໝວຍ ຕອນແລກອີ່ໝວຍມາໃໝ່ໆ ຄິດວ່າອີ່ໝວຍນີ້ນະ ທຳທ່າຂະຫຍັນ. ໃສ່ສາມບ່ວງ ໃສ່ແລ້ວພິກນ້ຳປູນະເຮີ້ຍ. ໃສ່ໄປແລ້ວ ຕຳແລ້ວເນາະ. ຕຳໜົມຈີນຍົວໆ ພີ່ນ້ອງເອີຍ. ກິນເຂົ້າກິນນ້ຳກັນແລ້ວບໍ່ພີ່ນ້ອງເນາະ? ພີ່ນ້ອງຄົນລາວເຮົາທີ່ຢູ່ໄທຢູ່ໝ່ອງໃດທີ່ໃດ ຄອມເມັນຫາກັນເດີພີ່ນ້ອງ. ທາງນີ້ຕຳໜົມຈີນເນາະ ພີ່ນ້ອງທັງໄທທັງລາວເນາະ. ພີ່ນ້ອງທັງໄທທັງລາວ ພີ່ນ້ອງ. ເລີກງານມາກໍເດິກໆ ຄູ່ມື້ເນາະພີ່ນ້ອງ ແລ້ວກໍເຮັດຢູ່ເຮັດກິນ ກິນເອງແບບນີ້ແຫຼະ. ແຕ່ລະມື້ກໍວົນໄປຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ ເປັນຕາແຊບ ເປັນຕາແຊບ. ແຕ່ຕ້ອງໃຫ້ເຫື່ອມັນໄຫຼນະ. ຄົນຕຳ ຄົນຕຳເຫື່ອແຕກພໍລະ ແຊບນົວຫຼາຍໂພດ. ນີ້ ເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ. ມາເດີ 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 ມາເດີພີ່ນ້ອງ ແລ້ວແລ້ວ ຕຳໜົມຈີນເນາະ ຕຳເຂົ້າປຸ້ນພາສາບ້ານເຮົາກໍໄດ້ ແລະ ອີ່ຫຍັງນະ ຜັດຜັກບຸ້ງ ຂອງແກ້ມ ຂອງຫຍັງກະຕູດກອກຕູດໄກ່ ຜັກບຸ້ງເນາະ ຜັກກັນຈອງ ມາ ມາພີ່ນ້ອງ. ແບບຊີ້ແຫຼະ ອາຫານບ້ານໆເນາະ ກິນງ່າຍຢູ່ງ່າຍພີ່ນ້ອງ. ໂອ້ຍ ເປັນຕາແຊບນີ້ ແຊບບໍ່? ເປັນຈັ່ງໃດລົດຊາດ? ນົວ ນົວ ນົວປາແດກບ້ານເຮົາ ນົວປາແດກບ້ານເຮົາພີ່ນ້ອງ. ເບິ່ງສີສັນ ປ້າ ເລີກງານຕອນເດິກພີ່ນ້ອງ. ມາເດີ ມາເດີ. ພີ່ນ້ອງ ເອົາເລີຍ ຍັງຈຳລອບນັ້ນຢູ່ ເວົ້າສະຕອກສະເຕັກກໍໄດ້. ເອົາຄືວ່າແລ້ວຂະໂມກັນເນາະ. ເຮົາກໍບໍ່ຮູ້ຈັກນຳເຂົາເລື່ອງຂ້າງນອກຂ້າງໃນຊີວິດເຂົາ. ເຂົາເຮັດໄວ້ໄດ້ໄປເລີຍ. ມັນຮອດຫູທັງພີ້ກໍ ມັນກໍໂດ່ງດັງມາແລ້ວ ປາກອີນັ້ນຕໍ່ໃສ່ປາກອີນີ້ ຄືຂ້ອຍເວົ້າຫັ້ນ. ຂະໜາດຂ້ອຍຍັງຮູ້ ຂ້ອຍບໍ່ໄດ້ຖາມເດ້ ເຂົາມາເວົ້າ. ເອົາ ພີ່ນ້ອງເອີຍ ຈັ່ງໃດກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີ. ຈົບສ່ຳນີ້ແຫຼະ ຄລິບໜ້າເຈີກັນພີ່ນ້ອງ.